ເບື້ອງຂວາຫັ້ນນະພີ່ນ້ອງ ຊິບໍ່ເຫັນເລີຍ. ມັນເປັນແບບວ່າເພິ່ນ ແມ່ນ ເຮັດນຳຫັ້ນນຳນີ້ແຫຼະ ແບບມີເສດເຫຼັກເສດຫຍັງມັນເຂົ້າ ເບື້ອງຊ້າຍນະ ເປັນແຮງພີ່ນ້ອງ ເພິ່ນເວົ້າວ່າຕ້ອງໄດ້ຜ່າຕັດ. ມັນບໍ່ທັນໄດ້ບອດ ອີກເບື້ອງໜຶ່ງນະ ມັນເຮັດຫຍັງບໍ່ໄດ້ແລ້ວ. ບາງທີເຫຍື່ອເຂົ້າຕານະ ເລນລະມັນກະພັບໆ ເລນມັນຢາກຫຼຸດຫັ້ນນະ ແຕ່ບໍ່ແນະນຳປົວ ໂຕນັ້ນຄັນປົວມັນກະບໍ່ເຫັນຮຸ່ງຫັ້ນນະ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ມາພົບພໍ້ກັບນ້ອງລາຕີພີ່ນ້ອງ ກັບແມ່ເກັ່ງຄືເກົ່າ. ໂດຍ ມື້ນີ້ ສະບາຍດີເດີພີ່ນ້ອງເດີ. ໂດຍ ເປີດພາບມາພີ່ນ້ອງ ກໍພໍດີມາເຕົາຖ່ານພີ່ນ້ອງເອີຍ ອອກມາວຽກທາງນີ້ແຫຼະ. ມື້ນີ້ກໍຊິມາເຫັນຮອບຄ່ຳເດີພີ່ນ້ອງ ເພາະວ່າຕອນເຊົ້ານັ້ນຄາວຽກພີ່ນ້ອງ ບໍ່ໄດ້ພາກັນໄປຫາເຮັດວຽກ ຫຼືວ່າຫາກິນເນາະມື້ນີ້ເນາະ. ແມ່ນ ຍັງບໍ່ໄດ້ເຂົ້າປ່າເລີຍພີ່ນ້ອງເອີຍ ຍັງຢູ່ໃນຊຸດມາແຕ່ໃນເມືອງຢູ່. ໄອ້ເກັ່ງເພິ່ນປ່ຽນເລີຍ ປ່ຽນແລ້ວ. ພໍດີມື້ນີ້ພີ່ນ້ອງ ນ້ອງລາຕີກະໂພສຮູບລົງຢູ່ພີ່ນ້ອງ ມີ FC ເພິ່ນກະຖາມເນາະວ່າແມ່ເຖົ້າເປັນຫຍັງພີ່ນ້ອງ. ມື້ນີ້ນະ ເຮົາສອງຄົນພີ່ນ້ອງໄປນຳກັນເນາະ ສາມຄົນ ເພາະວ່າອ້າຍພາມີເພິ່ນນະໄປວຽກ ເພາະວ່າແມ່ເຖົ້າເພິ່ນກະຫັກ ກະຮູ້ສຶກເຈັບນະ ມື້ວານນີ້ ມື້ວານນີ້ ເພິ່ນຮູ້ສຶກເຈັບ ຮູ້ສຶກເຄືອງຫັ້ນນະພີ່ນ້ອງ. ແລະອ້າຍພາມີກໍພໍດີໄປວຽກ ແລະກໍເຮົາກໍພໍດີໄປນຳກັນສາມຄົນເລີຍ ພາເພິ່ນໄປກວດຕາພີ່ນ້ອງ ຢູ່ໂຮງບານພຸ້ນແຫຼະ ຢູ່ໂຮງໝໍໃນເມືອງເນາະ. ແມ່ນ ໂຮງໝໍກວດຕາພີ່ນ້ອງ ຢູ່ສະຫວັນເຮົາກະ ພໍດີເພິ່ນຮູ້ສຶກເຄືອງພີ່ນ້ອງ ດົນແລ້ວ ເພິ່ນໄປນັ້ນສອງເທື່ອນີ້ແລ້ວ. ຕອນນັ້ນນະ ເຈົ້າ ບໍ່ແມ່ນຈະໄປວຽກບໍ່ຈັກເນາະ ໄປວຽກຊຸດກ່ອນ ຊຸດກ່ອນນັ້ນເນາະ. ແມ່ນ ໄປກວດນັ້ນສອງເທື່ອນີ້ແລ້ວພີ່ນ້ອງ ແຕ່ວ່າລືມເອົາໃບທີ່ວ່າຍື່ນຢານັ້ນໄວ້. ເພິ່ນເລີຍຖາມວ່າເຄີຍມາຢູ່ບໍ່ວະ. ແມ່ນ ເພິ່ນກໍເຊັກອາການຄືນໃໝ່. ແມ່ນ ແລະໄປຕອນນັ້ນກະເປັນຄືຕອນນີ້ຫັ້ນແຫຼະພີ່ນ້ອງ ແຕ່ວ່າອັນທີ່ວ່າຂີ້ເຫຍື້ອເຂົ້າຕາບໍ່ ຫຼືວ່າອີ່ຫຍັງນະບໍ່ເຫັນ. ແລ້ວກໍເລີຍໄປໃໝ່ອີກເນາະ ໄປກວດເບິ່ງ ໄປເຊັກເບິ່ງນະພີ່ນ້ອງ ເພາະວ່າເພິ່ນເຄືອງແຮງ ແລະເພິ່ນນະຢູ່ບໍ່ໄດ້ແລ້ວພີ່ນ້ອງ ເພິ່ນຈັ່ງພາໄປນະ. ແລະໄປກວດແລ້ວໝໍເພິ່ນກໍວ່າ ເປັນຫຍັງເກາະ ເປັນແກ່ນຕາ ແກ່ນຕາຂຸ້ນ ແກ່ນຕາຂຸ້ນເນາະ ທາງບ້ານເຮົາພີ່ນ້ອງ ແຕ່ຝັ່ງໄທບໍ່ຮູ້ວ່າເພິ່ນເອີ້ນແນວໃດ. ຕາຂຸ້ນຫັ້ນແຫຼະ ຕາຂຸ້ນເນາະ. ແບບເປັນທາງໃນຕາເພິ່ນຫັ້ນນະພີ່ນ້ອງ. ຕາເພິ່ນນະຊິມີເບື້ອງຊ້າຍຫຼືເບື້ອງຂວາ ໂຕບໍ່ເຫັນນະ. ເບື້ອງຂວາໂຕບໍ່ເຫັນແຮງ ເບື້ອງຊ້າຍນີ້ເຫັນ. ເບື້ອງຂວາຫັ້ນນະພີ່ນ້ອງ ຊິບໍ່ເຫັນເລີຍ. ມັນເປັນແບບວ່າເພິ່ນ ແມ່ນ ເຮັດນຳຫັ້ນນຳນີ້ແຫຼະ ແບບມີເສດເຫຼັກເສດຫຍັງມັນເຂົ້າຕາ ແລ້ວແບບເຮັດໃຫ້ເລນຕາຂາດແບບນີ້ນະ. ໂດຍ ເພິ່ນແນມເຫັນແຕ່ຈັກແມັດເກາະ? ໂຕນີ້ນະ ເບື້ອງນີ້ ເບື້ອງຂວານີ້ເຫັນແຕ່ 20 ເຊັນ. 20 ເຊັນ. ແມ່ນ. ເບື້ອງຂວານີ້ເພິ່ນແນມເຫັນແຕ່ 20 ເຊັນພີ່ນ້ອງ ເພາະວ່າໄປຫາໝໍເພິ່ນ ເພິ່ນກໍໃຫ້ເບິ່ງວ່າຈັກນິ້ວ ຈັກນິ້ວຫັ້ນນະ ແລ້ວເພິ່ນກໍຊິໃຫ້ເບິ່ງຕົວເລກ. ແມ່ນ. ແມ່ເຖົ້າເພິ່ນກໍບໍ່ເຫັນ ເພິ່ນເຫັນແຕ່ໜ້ອຍດຽວ. ເບື້ອງຊ້າຍນີ້ສຸດປະມານ 6 ແມັດ. ເບື້ອງຊ້າຍນະ ເປັນແຮງພີ່ນ້ອງ ເພິ່ນເວົ້າວ່າຕ້ອງໄດ້ຜ່າຕັດ ຜ່າຕັດຕາຫັ້ນນະ ແບບປ່ຽນເລນນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ແຕ່ວ່າໃຫ້ແມ່ເຖົ້າເພິ່ນຄິດກ່ອນ ເຮົາຈັ່ງມາເວົ້າສອງຄົນຫັ້ນນະພີ່ນ້ອງ ບໍ່ຢາກໃຫ້ເພິ່ນຄິດຫຼາຍເນາະ. ແມ່ນ ລີ້ອອກມາຈາກເຮືອນ. ເພິ່ນຄິດ ໃຫ້ເພິ່ນຄິດກ່ອນວ່າເພິ່ນຊິເຮັດບໍ່ ຫຼືວ່າແນວໃດຫັ້ນນະ. ຢ້ານລາວບໍ່ຢາກໄປເດ້ ຄັນເຮົາບໍ່ເວົ້າຢູ່ພີ້ ເວົ້າຢູ່ຫັ້ນ. ຢ້ານເພິ່ນກໍບໍ່ຢາກເຮັດຫັ້ນນະພີ່ນ້ອງ ກໍຄືຜູ້ເຖົ້າຫັ້ນແຫຼະເນາະ. ເພາະວ່າເພິ່ນກໍຮູ້ວ່າເພິ່ນນະບໍ່ໄດ້ຫາເງິນ ພີ່ນ້ອງເວົ້າແລ້ວກໍໄດ້ ແລະເພິ່ນບໍ່ຢາກໃຫ້ລູກຫຼານແບບລຳບາກນຳ. ແມ່ນ. ແຕ່ວ່າສຳລັບເຮົາກໍໃຫ້ເຮັດພີ່ນ້ອງ ຖ້າບໍ່ມີກໍໄປຫາ ໃສ່ຫັ້ນແຫຼະ ບ່ອນອື່ນມາກ່ອນ. ເພິ່ນໃຫ້ເວລາປະມານ 2 ເດືອນເນາະ 2 ເດືອນປາຍ. ແມ່ນບໍ່ 3 ເດືອນຫຼື 4 ເດືອນນີ້ແຫຼະ. ເພິ່ນເວົ້າວ່າຖ້າ 3-4 ເດືອນ ຖ້າປ່ອຍໄວ້ແລ້ວມັນຊິບໍ່ໄດ້ເນາະ. ບໍ່ໃຫ້ກາຍ 3-4 ເດືອນສູງສຸດ. ເພິ່ນເວົ້າໄວ້ວ່າເພື່ອເຮົາບໍ່ມີເງິນ ເພື່ອເຮົາຫາ. ແຕ່ວ່າໄວກໍດີຫັ້ນນະ. ແມ່ນ ແຕ່ວ່າອັນນີ້ນັ້ນ ມີແຕ່ຖ້າອ້າຍມາພຸ້ນແຫຼະພີ່ນ້ອງ ຈັ່ງຊິລອງເວົ້າກັນຢູ່ ວ່າບ່ອນໃດມັນຊິໂອເຄກວ່າຫັ້ນນະ ເພາະວ່າເຮົາກໍຍັງບໍ່ເຄີຍເນາະ. ຖ້າຖາມເພິ່ນກ່ອນ. ກໍຢາກໄປເບິ່ງຫຼາຍບ່ອນນຳ. ແມ່ນ ຊິລອງເບິ່ງ ຖ້າວ່າເພິ່ນຊິໄປກໍຝັ່ງໄທພຸ້ນແຫຼະເນາະ. ແມ່ນ. ໂຮງໝໍມຸກພີ່ນ້ອງ ມຸກດາຫານ ເພາະວ່າເຄີຍເຫັນຢູ່ ເພິ່ນກໍກວດຢູ່ໄດ໋ ຄືຊິກວດຢູ່. ຢາກເບິ່ງຫຼາຍບ່ອນນຳ. ເຮົາກໍຍັງບໍ່ທັນເຄີຍເດ້ວ່າເປັນແນວໃດ. ອັນນີ້ນະ ຫາກໍໄປແຕ່ໂຮງໝໍສະຫວັນນະເຂດ. ຢູ່ພີ້ນະມັນກໍມີແຕ່ຫວ່າງດຽວເນາະ. ແມ່ນ. ເພາະວ່າໂຮງໝໍອັນແຂວງ ໂຮງໝໍໃຫຍ່ກໍບໍ່ມີເລີຍພີ່ນ້ອງ ເພາະວ່າເພິ່ນແຍກອອກມາທາງໃໝ່ ແບບບໍ່ໃຫ້ມັນສັບສົນກັນ. ແມ່ນ. ຄ່າໃຊ້ຈ່າຍພີ່ນ້ອງ ກໍພໍດີຖາມມາໄວ້ແລ້ວ ແຕ່ວ່າເຮົາຖາມໄວ້ເພື່ອວ່າເຮົາຊິໄປເຮັດຫັ້ນນະ ເຮົາຈັ່ງຫາທັນ. ເປັນເງິນກີບເຮົານະ ປະມານ 9 ລ້ານເນາະ. 9 ລ້ານ ແບບໄລ່ເຜື່ອໄວ້ພີ່ນ້ອງ. ໄລ່ເຜື່ອໄວ້ເປັນ 10 ລ້ານ ແລະເຜື່ອຄ່າຢາຄ່າຫຍັງ. ໝື່ນກວ່າບາດບໍ່? ແມ່ນ. ໝື່ນກວ່າບາດເນາະ. ໝື່ນໜຶ່ງມີແຕ່ 6-7 ລ້ານ. ເພາະວ່າຜ່າຕັດກໍຕ້ອງໄດ້ຊື້ຢາເດ້ພີ່ນ້ອງ ຈ່າຍຄ່າຢາ ເພາະມັນຕ້ອງໄດ້ຮັກສາ ແລ້ວກໍມີແນວລ້າງຕາພ້ອມ. ຖ້າວ່າຜ່າຕັດນະ ຢູ່ໃນໄລຍະຮັກສານະປະມານ 2 ເດືອນເນາະ ບໍ່ໃຫ້ຖືກນ້ຳ ແລ້ວກະລ້າງ ແລ້ວກະເພິ່ນວ່າຖ້າເຮັດກະ ເພິ່ນກະຍັງບໍ່ທັນໃຫ້ຄຳຕອບພີ່ນ້ອງວ່າເປັນແນວໃດຫັ້ນນະ ເພິ່ນກະເລີຍຕ້ອງໄດ້ມາຄິດກ່ອນ ແບບວ່າມັນຊິເຫັນຮຸ່ງສ່ຳໃດເນາະ. ແມ່ນ. ເພິ່ນເຈັບແລ້ວກະເຄືອງ ກະເລີຍໄດ້ພາໄປກວດ. ເຈັບແຕ່ວານນີ້. ແມ່ນ ເພິ່ນຮູ້ສຶກເຄືອງຢູ່ ແບບຢູ່ບໍ່ໄດ້ຫັ້ນນະພີ່ນ້ອງ ກະເລີຍວ່າພາເພິ່ນໄປລອງເບິ່ງວ່າເປັນແນວໃດ. ເບື້ອງຄັດໆ ເບື້ອງທີ່ລາວວ່າສຽນເຂົ້າຕາແຕ່ເກົ່າຫັ້ນ ໝໍເພິ່ນເບິ່ງຫັ້ນ ເບື້ອງນັ້ນນະ ເວົ້າພາສາບ້ານເຮົາກໍເພິ່ນຍອມແລ້ວເບື້ອງນັ້ນນະ. ເພິ່ນເຮັດບໍ່ໄດ້ ແບບມັນເສຍແລ້ວ ແບບເລນຕາມັນຂາດມັນຫຍັງລະ ມີແຕ່ຫ້ອຍໃຫ້ມັນງາມຊື່ໆ. ຖ້າເພິ່ນເຮັດມາມັນກໍບໍ່ເຫັນຮຸ່ງຄືເກົ່າພີ່ນ້ອງ ກໍເລີຍຕ້ອງໄດ້ປ່ອຍໄວ້ເບື້ອງ ມີແຕ່ເບື້ອງດຽວ ເບື້ອງຊ້າຍ ເບື້ອງຊ້າຍຍັງເຫັນປະມານ 6 ແມັດ ຫຼື 7 ແມັດ. ເພິ່ນບໍ່ເຫັນແຕ່ດົນແລ້ວພີ່ນ້ອງ ເບື້ອງຂວານັ້ນເນາະ ບໍ່ເຫັນດົນແລ້ວ ເພາະວ່າເພິ່ນກໍເວົ້າຢູ່ແບບວ່າເຫັນແຕ່ຕອນກາງຄືນ ກາງຄືນແຫຼະຊິເຫັນຫຼາຍກວ່າ. ກາງຄືນແສງມັນນ້ອຍ. ແມ່ນ ຍາມເວັນແຫຼະມັນຕອບແສງ ແລ້ວແຮ່ງເຮັດໃຫ້ແນມບໍ່ເຫັນໄກ ແນມໄດ້ໜ້ອຍດຽວ. ພໍດີອັນມີສຽງເພິ່ນເວົ້າຢູ່ ເພາະວ່າ ຊິອ່ານໃຫ້ເຈ້ຍຫຍັງມັນບໍ່ຟັງບໍ່ເຂົ້າໃຈ. ແມ່ນ ຕ້ອງຖາມເພິ່ນຄືນ ກໍເລີຍ ເພິ່ນເຈ້ຍນະ ມີແຕ່ເຈ້ຍຢາຫັ້ນແຫຼະ ກໍບໍ່ໄດ້ເອົາມາພີ່ນ້ອງ ມີແຕ່ສຽງເພິ່ນເວົ້າເນາະ. ທາງໂຕນີ້ແຫຼະເນາະ. ແມ່ນ. ໂຕເທິງນີ້ ໂຕລຸ່ມ. ແມ່ນ ໂຕນີ້ແຫຼະ. ລາວມາລາວວ່າຂີ້ເຫຍື້ອເຂົ້າຕາລາວ ເບື້ອງທີ່ວ່າລາວຂັດໄປຫາມັນບໍ່ເຫັນ ແຕ່ບັດນີ້ນະ ໝໍແລ້ວເຫັນມີແຕ່ແກ່ນຕາຂຸ້ນນັ້ນ ຂ້າງເບື້ອງທີ່ບໍ່ໄດ້ຂັດນັ້ນ ຂ້າງເບື້ອງທີ່ມັນບໍ່ທັນໄດ້ບອດ ອີກເບື້ອງໜຶ່ງນະມັນເຮັດຫຍັງບໍ່ໄດ້ແລ້ວ ເບື້ອງທີ່ເຫຍື້ອເຂົ້າຕານະ ເລນລາວມັນກະພັບກະພັບ ເລນມັນຢາກຫຼຸດຫັ້ນນະ ແຕ່ບໍ່ແນະນຳປົວໂຕນັ້ນ ຄັນປົວມັນກະບໍ່ເຫັນຮຸ່ງຫັ້ນນະ ເພາະມັນແກ້ຫຍັງບໍ່ໄດ້ແລ້ວໂຕນັ້ນ ມີແຕ່ວ່າຄັນວ່າຢາກເຂົ້າມາຜ່າຕັດມາປົວປະມານ 3-4 ເດືອນທີ່ເຂົ້າມາ ຄັນວ່າຢາກປົວເບື້ອງທີ່ບໍ່ໄດ້ຂັດຫັ້ນນະ ເບື້ອງຊ້າຍບໍ ເພາະວ່າເບື້ອງນັ້ນມັນເຫັນແຕ່ 6 ແມັດຫັ້ນແຫຼະ ເບື້ອງລາວຂັດນະເຫັນແຕ່ 20 ເຊັນ ເຮັດຫຍັງບໍ່ໄດ້ແລ້ວ ຄັນເຮັດກໍມີແຕ່ເອົາເລນອອກ ຫ້ອຍເລນຫ້ອຍຫຍັງຊື່ໆນັ້ນ ເຮັດກໍຊິບໍ່ເຫັນຮຸ່ງໂຕນະ ເລນມັນບໍ່ຢາກງາມແລ້ວ ຄັນວ່າຢາກເຮັດແມ່ນມາປົວໃສ່ເລນ ແມ່ນເຮັດເບື້ອງຊ້າຍນັ້ນ ເບື້ອງລາວຂັດນະເຫັນເບື້ອງຍັງດີຢູ່ຫັ້ນນະ ເບື້ອງ 6 ແມັດນະ ປະມານ 3-4 ເດືອນມັນກໍຊິຫຍັບເຂົ້າຫຍັບເຂົ້າດອກເລນນະ. ປະມານ 3-4 ເດືອນເນາະ. ແມ່ນ. ປະມານ 3-4 ເດືອນໄລຍະ ແຕ່ວ່າຖ້າຫ້າມບໍ່ປົວຊິບໍ່ເຫັນເລີຍ. ແມ່ນ ມັນຂຶ້ນຢູ່ກັບເພິ່ນນະ ເຈັບຫັ້ນນະພີ່ນ້ອງ ແຕ່ວ່າກວດເບິ່ງແລ້ວເພິ່ນກໍວ່າບໍ່ເຫັນຫຍັງ. ແມ່ເຖົ້ານະເພິ່ນຄິດວ່າມີແນວເຂົ້າຕາ ແຕ່ວ່າໄປກວດເບິ່ງນະບໍ່ເຫັນ ແຕ່ກໍໃຜມີປະສົບການພີ່ນ້ອງແນະນຳແດ່ເດີ ວ່າເປັນແບບນີ້ນະມັນເຈັບບໍ່ເນາະ ເພາະວ່າເພິ່ນນັ້ນທັງເຈັບ ແລ້ວກໍຢາກຄືມີແນວເຄືອງຢູ່ໃນຕາຫັ້ນນະ ເພາະວ່າເຮົາກໍຍັງບໍ່ເຄີຍ ກໍບໍ່ຮູ້ວ່າເປັນແນວໃດ ຖາມໝໍເພິ່ນກໍວ່າ ມັນກໍເພິ່ນວ່າອາດຈະບໍ່ໄດ້ເຄືອງໃດ ແຕ່ເພິ່ນເຄືອງ ຢາກຄືມີແນວຢູ່ໃນຕາເພິ່ນວ່າ ເຮົາເລີຍແບບ ຖ້າວ່າເພິ່ນມື້ໜ້າແລ້ວເພິ່ນຊິໄປແລ້ວຈັ່ງພາໄປກວດບ່ອນໃໝ່ຫັ້ນນະເນາະ ລອງເບິ່ງ ກວດຫຼາຍບ່ອນວ່າຊິຄືກັນບໍ່. ແມ່ນ ຮູ້ຜົນ. ບາງທີເປັນແນວອື່ນເນາະ ຢ້ານຕາແນວອື່ນ ຜູ້ເຖົ້າພີ່ນ້ອງ ເພາະວ່າບາງທີເນາະ ແຕ່ເກົ່າເພິ່ນເຄີຍໄປເກັບເຫຼັກເກັບຫຍັງຫັ້ນນະ ຂີ້ເຫຍື້ອເຂົ້າ ມັນກໍອາດຈະກ່ຽວ ຂີ້ຝຸ່ນແມ່ນຫຍັງເຂົ້າແດ່ ຫຼາຍແນວ. ແມ່ນ ກໍມີແຕ່ວ່າຈັ່ງຊັ້ນແຫຼະພີ່ນ້ອງ ເຮົາກໍອອກມາຮອດເຕົາຖ່ານພີ້ແຫຼະ ພໍດີໄປນຳກັນ ແລ້ວກໍເມືອສົ່ງເພິ່ນ ແລ້ວກໍມາ ໄປສາມຄົນ. ມານັ່ງ ໄປມື້ນີ້ນັ້ນ ບໍ່ໄດ້ເສຍຫຼາຍພີ່ນ້ອງ ປະມານ 100 ກວ່າບາດນີ້ແຫຼະ ເສຍແຕ່ຄ່າຢາຢອດເນາະ. ຢາຢອດ ແລ້ວກໍກວດ. ແມ່ນ 80 ພັນກີບ 80 ພັນ ແລ້ວກໍກັບໄດ້ຢາຢອດຕາມາ ຢອດເຊົ້າຢອດແລງ ເພິ່ນວ່າລອງເບິ່ງ ມີແຕ່ຜ່າຕັດພີ່ນ້ອງ ເສຍຫຼາຍ ຢູ່ບ້ານເຮົາກໍເທົ່ານັ້ນແຫຼະ ກວດຊື່ໆນັ້ນບໍ່ຫຼາຍ ແລ້ວກໍເພິ່ນໃຫ້ເອົາໃບນັ້ນໄວ້ເນາະ ຕົວເຮົາຍື່ນຫັ້ນນະ ບັດໄວ້ໄປຍື່ນຫັ້ນນະ. ຍື່ນເທື່ອໜ້າ ເພິ່ນຈັ່ງຮູ້ວ່າເປັນເຮົາ ຮູ້ອາການເຮົາເປັນແນວໃດ. ແມ່ນ ມີແຕ່ວ່າລອງເບິ່ງ ຖ້າອ້າຍມາພຸ້ນແຫຼະພີ່ນ້ອງ. ເພິ່ນໃຫ້ມາປຶກສາກັນກ່ອນ. ແມ່ນ ລອງເວົ້າກັນກ່ອນວ່າຊິເຮັດແນວໃດ ຖ້າວ່າຢູ່ນີ້ບໍ່ອັນນັ້ນກໍໄປທາງໃໝ່ລອງເບິ່ງ. ໃນໃຈກໍຢາກໃຫ້ກວດເບິ່ງຈັກສອງບ່ອນ. ມັນຈັ່ງຮູ້ເນາະ ວ່າຜົນລັບມັນຊິເປັນໃດ ຊິຕົງກັນບໍ່. ຈັ່ງວ່າກັນ ຈັ່ງແບບກຳລັງຕີວ່າເປັນແນວນີ້ຫັ້ນນະ ຢ້ານເປັນແນວອື່ນ ຄືເພິ່ນວ່າຢາກຂີ້ເຫຍື້ອເຂົ້າຕານີ້ແຫຼະ ໄປກວດນີ້ບໍ່ເຫັນຫັ້ນນະ ແລ້ວເປັນຕາຂຸ້ນ ແກ່ນຕາຂຸ້ນ ໄປກວດບ່ອນໃໝ່ ຢ້ານເຫັນກໍມີຫັ້ນນະ ກໍເລີຍບໍ່ຢາກກຳລັງຕີ. ລອງເບິ່ງ ເຮົາກໍຕ້ອງທົດລອງເບິ່ງແລ້ວຈັ່ງຮູ້ພີ່ນ້ອງ ຫຼາຍໝ່ອງເນາະ ເພິ່ນກໍເປັນຫຼາຍພີ່ນ້ອງ ແຕ່ເກົ່າກໍວ່າ ແຕ່ວ່າພະຍາດນັ້ນຫຼາຍ ແຕ່ວ່າເພິ່ນນະ ການກິນການຢູ່ເພິ່ນກໍລະວັງຫັ້ນນະ ເພິ່ນກໍເລີຍແບບຢູ່ໄດ້ພີ່ນ້ອງ ພໍຢູ່ໄດ້. ໜໍ່ໄມ້ອີ່ຫຍັງນີ້ບໍ່ໄດ້ກິນເລີຍ ເຫັນບໍ່ ເວລາກິນນັ້ນຊິກິນແບບຕ່າງຫາກ ກໍຄືເພິ່ນຖ້າກິນນຳກັນແລ້ວກໍອົດບໍ່ໄດ້ເລີຍ ບາງທີກໍຢາກ. ແມ່ນ. ໜໍ່ໄມ້ຕຳບັກຫຸ່ງນີ້ເພິ່ນບໍ່ໄດ້ກິນເລີຍພີ່ນ້ອງ ຮູ້ຕົວເອງດີວ່າກິນໄປກໍເຈັບຫັ້ນນະ. ຄັນເຮົາຊິໄປເອົາເງິນມາໄດ້ໃສຮັກສາເນາະ ກໍຕ້ອງຮູ້ຕົວເອງຫັ້ນແຫຼະພີ່ນ້ອງ. ແຕ່ວ່າຖ້າເປັນແລ້ວແບບແກ້ໄຂໄດ້ ເຮົາກໍຫາມາໃຊ້ໄດ້ເນາະ ເວລາເຮົາເຈັບເປັນ. ເພິ່ນກໍອາຍຸຫຼາຍແລ້ວພີ່ນ້ອງ ກໍໄຄຢູ່ແບບຜ່າຕັດໃນຕາມັນກໍທຳມະດາຫັ້ນນະ. ແຕ່ເປັນພາຍໃນຢ່າງອື່ນນະຕ້ອງໃຊ້ແຮງພີ່ນ້ອງ ຜູ້ເຖົ້າເພິ່ນຊິບໍ່ຄ່ອຍຢາກເຮັດໃຫ້ເນາະ. ເພິ່ນກໍອາຍຸຫຼາຍແລ້ວ ອາຍຸຫຼາຍ. ແມ່ນ ປະເພດແບບວ່າປາໃສ່ຕອກໃສ່ຕິ່ງ ຜູ້ເຖົ້ານັ້ນຍາກ ແບບການຈະເລີນເຕີບໂຕຂອງມັນຢາກເບິດແລ້ວຫັ້ນນະ. ຈັ່ງໃດກໍມີແຕ່ວ່າແນວນັ້ນແຫຼະພີ່ນ້ອງເອີຍເນາະ ກໍມີແຕ່ວ່າໃຫ້ເພິ່ນຄິດເບິ່ງກ່ອນເນາະ ຈັ່ງໃດຕໍ່ໄປກໍຈັ່ງວ່າກັນໃໝ່ພີ່ນ້ອງ. ທາງຜູ້ກັບເອື້ອຍສາເພິ່ນລ້າງກອຍ ຕ້ອງໄດ້ລ້າງມື້ລະສອງສາມເທື່ອພີ່ນ້ອງ. ໃກ້ໆນີ້ໄຄແດ່ ມີນ້ຳຝົນກະໃຊ້ນ້ຳຝົນລ້າງກໍໄດ້ ແຕ່ວ່າຊ່ວງນີ້ຢຸດແລ້ວຝົນກະ ຢູ່ເຮືອນກະໄຄແຕ່ວ່າໄດ້ໃຊ້ນ້ຳຝົນເນາະ ເພິ່ນເຮັດໄວ້ແລ້ວກະຫຼາຍແທ່ງເຕີບພີ່ນ້ອງ ພໍໄດ້ໃຊ້ຢູ່ແຕ່ລະມື້. ກະຄືຊິກຸ້ມດົນຢູ່ດອກ. ແມ່ນ ສອງສາມແທ່ງ ສອງແທ່ງຍັງເຕັມຢູ່. ເຮົາກໍໃຊ້ແທ່ງ. ກໍງາມອີ່ຫຼີກອຍນະ. ໄປເບິ່ງກ່ອນ ມືດຝົນມາເລີຍ ທັງແດດທັງມືດຝົນພີ່ນ້ອງ ບາດນີ້ ຫາກໍເຫັນແດດເນາະ. ວ້າ ປຸກກອຍເພິ່ນ ລາວລ້າງລຽບຮ້ອຍ ເອື້ອຍສາລາວເຮັດພີ່ນ້ອງ ງາມໆ ຂາວແບບນີ້ແຫຼະ. ເວລາອັນເຮົາລ້າງຫັ້ນນະ ຊອຍຕອນແບບພໍດີອ່ອນໆ ພີ່ນ້ອງ ເວລາມັນເນົ່ານະ ປໍ ຄວາມແຊບນະ ໜຶ້ງໃສ່ອັນໝາກອຶ ຫຼືວ່າຟັກທອງຫັ້ນນະພີ່ນ້ອງ ຖ້າວ່າມັນນີ້ແຮງຄັກ ຂາວອວຍສວຍເລີຍ. ງາມເດ້ ງາມເນາະ. ແມ່ນ ໃຫຍ່ໆ ເຮົາປາດໃຫຍ່ໆ ແລ້ວມັນຈະຂາດ ເພື່ອຊິໄດ້ອອກມາພີ່ນ້ອງ ກໍສວຍແຫຼະ ເພື່ອໄປນັ່ງຖ້າກັນ. ຄັກອີ່ຫຼີ ເພິ່ນປັ້ນເອົາ. ໂອ້ ສະບາຍດີເດີສາ. ສະບາຍດີ. ວ້າ ງາມອີ່ຫຼີ ລວມເບິດສອງຖັງບໍ ຫຼືສາມ? ສອງ ສອງຖັງ. ໂຕອັນລະກະສາມ ຍັງບໍ່ທັນໄດ້ລ້າງ. ຕອນກໍແບບພໍດີອ່ອນໆ ພີ່ນ້ອງ ເຮົາເຮັດໃຫຍ່ຫຼາຍກໍບໍ່ຄັກບໍ່ງາມປານໃດ ເຮົາຕ້ອງປັ້ນແບບນີ້. ຂຸດຕອນແລງວານນີ້ເດສະ ໄດ້ຊາມໜຶ່ງບໍ? ຕອນ ເພື່ອຊິແລ້ວ ໃຊ້ເວລາພີ່ນ້ອງ. ເບິ່ງກໍຄືວ່າບໍ່ໄດ້ຫຼາຍຫາຊອຍ 18 ໂມງ. ໂອ້ ເພິ່ນເຮັດໄວ້ກິນໄວ້ຂາຍພີ່ນ້ອງ. ຈັກໜ່ອຍນີ້ຫໍ່ເຂົ້ານີ້ກໍມີແຫຼະຜູ້ຊື້ນະ ບາງບ້ານເພິ່ນກໍບໍ່ໄດ້ເຮັດພີ່ນ້ອງ ບາງທີເພິ່ນກໍມາຫາກໍບໍ່ຮູ້ບ່ອນ ກໍໄດ້ໜ້ອຍດຽວເອົາເມືອເຮັດ ແລ້ວກໍໄດ້ລ້າງໄວ້ແຖວນີ້ແລ້ວພໍໄດ້. ມື້ນີ້ເພິ່ນເອົາຫຼານ ເອົາ ປ້ານາງກໍໄປວຽກບໍ? ໄດ້ຍິນວ່າລາວໄປເຮັດວຽກບໍ? ແມ່ນ. ໄປສະໝັກວຽກ ຈັກໄດ້ເຮັດບໍ່ໄດ້ເຮັດ ຍັງບໍ່ເຫັນມາ ເຮົາຄືຊິໄດ້ເຮັດເລີຍ. ຈັກວ່າເຮັດມື້ນີ້ເລີຍ. ແມ່ນ ໄປກັບອັນນ້ອງເອື້ອຍສາຫັ້ນແຫຼະພີ່ນ້ອງ. ພໍດີເພິ່ນກະຢູ່ເຮືອນກະໄດ້ເອົາຫຼານນ້ອຍ ແລ້ວກະເຮັດນັ້ນນີ້ໄປນຳ ເຮັດກອຍໄປນຳ. ປ້ານາງກະພໍໄດ້ມີວຽກເຮັດ ລາວກະຂັບລົດຈັກບໍ່ແຂງ. ໃຊ້ໄປຈູດຖ່ານມັນກໍບໍ່ໄດ້ເນາະ ເບິດພື້ນເບິດລົວ ຄັນບໍ່ຫາເຮັດວຽກ. ແມ່ນ ເຮັດວຽກໄປນຳຫັ້ນແຫຼະເນາະ. ປ້ານາງກະ ເພິ່ນກະບໍ່ໄຫວດອກພີ່ນ້ອງ ຖ້າຊິເຮັດ ເພື່ອຊິໄດ້ພື້ນ ໄປເຮັດວຽກຄະແນນກິນເງິນເດືອນບໍ? ໄດ້ເດືອນເທົ່າໃດ? ຍັງບໍ່ຮູ້ເນາະ. ຈັກເດ້ ບໍ່ໄດ້ຖາມ. ເຂົາມານຳເອົາເມື່ອວານນີ້. ມານຳວ່າຊິໄປ ກ່ຽວກັບປັດກວາດບໍ? ແມ່ນ ອະນາໄມ. ອະນາໄມ. ເພິ່ນໄດ້ງານແຫຼະພີ່ນ້ອງເອີຍ ປ້ານາງກັບນ້ອງເອື້ອຍສາກະດີແຫຼະ ພໍໄດ້ລ້ຽງລູກ ຢູ່ໃກ້ລູກແດ່. ແມ່ນ. ຄ່ຳມາກໍມາເລີຍ. ເພິ່ນກະອາຍຸຫຼາຍພີ່ນ້ອງ ປ້ານາງກໍໄດ້ເລີ່ມແລ້ວ ຕໍ່ໄປຖ້າບໍ່ເຮັດຕອນນີ້ກະ ຖ້າຫຼາຍກວ່ານີ້ກະເປັນໄດ້ຢູ່ພີ່ນ້ອງແມ່ບ້ານ ແຕ່ວ່າ ເຮົາລະເຮັດບໍ່ໄດ້. ແມ່ນ. ແບບອາຍຸເຮົາແກ່ແລ້ວເດ້ ບາງທີເພິ່ນກໍບໍ່ຢາກເອົາເດ້ເນາະ. ເຮັດຊຸບຊັບອັນນັ້ນອັນນີ້ເພິ່ນແຕກ. ແມ່ນ. ບໍ່ແມ່ນປ້າບົນລາວກໍຊິລ້າງກອຍ. ລ້າງກອຍ ເພິ່ນຊິລ້າງກອຍຢູ່ໃນອັນນະ ເພິ່ນມີບ່ອນຢຽບເລີຍພີ່ນ້ອງ ສະບາຍ. ແລ້ວກໍຕັກນ້ຳຂຶ້ນມາເລີຍເທ. ແມ່ນເລີຍ ວ່າກໍຕຸ້ມລົງຂຶ້ນມາໂລດ. ຈັດການເລີຍແຫຼະ. ລາວເຮັດໃສ່ກະເປົາເນາະ ລາວປັ້ນແບບນີ້ພີ່ນ້ອງເອີຍ ສາກະ ເຮົາບໍ່ໄດ້ໃສ່ເທົ້າຢຽບດອກ. ແຕ່ເກົ່າແມ່ເຖົ້າກໍເວົ້າສູ່ຟັງຢູ່ແລ້ວ ແຕ່ເກົ່າຢູ່ບ້ານເພິ່ນວ່າເພິ່ນເອົາຕີນຢຽບພີ່ນ້ອງ ຂໍອະນຸຍາດ ແບບດຽວນີ້ກໍທັນສະໄໝແລ້ວ ເພິ່ນກໍ ຖ້າຜູ້ໃດບໍ່ຢາກຢຽບກໍໄປເຮັດໃສ່ນ້ຳໄຫຼ ຫຼືວ່າເອົາມືຄັ້ນໄດ້ແລ້ວ. ນ້ຳໜອງກໍໄດ້ ເຮົາຮ້ອນ ເຮົາຈຸ່ມລົງແລ້ວກໍສະລາວແບບນີ້. ແມ່ນແຫຼະ ຜູ້ງາມກັນເນາະ ຂາວສວຍຢູ່. ໂອ້ຍ. ຖ້າແບບວ່າເຮົາອັນຝາກໄປໄກຫັ້ນນະພີ່ນ້ອງ ຕ້ອງໄດ້ຕາກແຫ້ງ ຈັ່ງໄດ້ ເວລາຕາກແຫ້ງແລ້ວກໍໄປຮອດບ້ານເພິ່ນກໍແຊ່ນ້ຳແລ້ວກໍໜຶ້ງ. ເຮົາທົດລອງໃຫ້ພີ່ນ້ອງ ບໍ່ເມົາແນ່ນອນ. ທົດລອງກິນໃຫ້ເບິ່ງລຽບຮ້ອຍ ຈັ່ງຂາຍໃຫ້ຜູ້ອື່ນຫັ້ນນະ. ຖ້າວ່າເຮົາເຮັດແບບຢາກຟ້າວຂາຍໄວກໍເມົາແລ້ວພີ່ນ້ອງ ທັງຄັນພ້ອມ. ເປັນຂອງທຳມະຊາດ ແຕ່ວ່າເຮົາກໍເຮັດສະອາດ. ເພິ່ນຊື້ໃນໃສ? ເພິ່ນຊື້ຢູ່ຕະຫຼາດ. ເມົາເລີຍ. ບາງທີເພິ່ນກໍຟ້າວຂາຍເນາະ ເມົາເດ້. ເກັບກວາດຂີ້ເຫຍື້ອພີ່ນ້ອງ ຜູ້ທາງຜູ້ເພິ່ນຈູດ. ບາງທີນັ້ນຝົນຕົກ ເຮົາປອກໜໍ່ໄມ້ອີ່ຫຍັງກໍຈູດບໍ່ໄດ້. ແມ່ນ ແດດອີ່ຫຼີໄດ໋ຈັ່ງຈູດໄດ້ ອັນນີ້ຍັງຊຸ່ມຢູ່. ຫາກໍແລ້ວວຽກພີ່ນ້ອງເອີຍເນາະ ພາກັນໄປ. ບໍ່ເຮົາເຂົ້າ. ແມ່ນ. ທາງໃນກໍຍັງເຕັມຢູ່ກັນ ກາບໜໍ່ໄມ້ ຍັງບໍ່ແຫ້ງກ່ອນ. ເກັບຈູດບ່ອນເຮົາຢູ່ ຫາກມັນຍັງບໍ່ແຫ້ງປານໃດ ຈູດບໍ່ໄດ້ຫຼາຍ. ດຽວນີ້ລາວຈັ່ງບໍ່ເອົາມາປອກມາເຮັດ ປອກຢູ່ເຮືອນ ເພິ່ນແຮ່ງບໍ່ມີຫວ່າງອັນນັ້ນເນາະ. ບໍ່ມີຈູດ. ຈັ່ງໃດເປັນແນວໃດຈັ່ງຊິມາອັບເດດສູ່ຟັງພີ່ນ້ອງເອີຍເນາະ ເທື່ອໜ້າພຸ້ນແຫຼະ. ອັນນີ້ກໍຍັງບໍ່ທັນວ່າຈັ່ງໃດ ຜູ້ເຖົ້າພີ່ນ້ອງ ເພິ່ນກໍຕາມພາສາເພິ່ນ. ໄລ່ຍຸງເດ້ນີ້ ຈູດໄປ. ຈູດໄດ້ເທື່ອມັນໄໝ້ນະເບິດ. ໃກ້ປ່າພີ່ນ້ອງນີ້ ບັນຍາກາດກໍໄດ້. ຄອກເປັດເອື້ອຍສາທາງນີ້ກະ ເວລາຕອນແລງແລ້ວກະໄລ່ຂຶ້ນໄປໃຫ້ນອນຢູ່ນີ້ເນາະ ແບບທຳມະຊາດ. ແມ່ມືດຄຶ້ມຝົນມາ ຄືຝົນຊິຕົກເລີຍ. ທາງນີ້ກໍຊິເປັນຕົ້ນໝາກຫຸ່ງເພິ່ນ ແລ້ວກະໜອງແໜແດງ ເອົາໄວ້ລ້ຽງເປັດ ພີ່ນ້ອງເອີຍ. ສາເພິ່ນຢູ່ພີ້ກໍໄດ້ ເປັດ ລ້ຽງເປັດ ລ້ຽງໄກ່ໄປ ແລ້ວກະເຜົາຖ່ານເນາະ ອາຊີບປະຈຳວັນພີ່ນ້ອງ. ມີຫຍັງກະຫາໄປ ກະພໍໄດ້ກິນພີ່ນ້ອງ. ຖ້າວ່າເຮົາດຸໝັ່ນກະ ປ້ານາງເພິ່ນກະຖ້າໄດ້ວຽກກະດີໃຈນຳເນາະ ເປັນແມ່ບ້ານປັດກວາດກະດີກວ່າບໍ່ໄດ້ພີ່ນ້ອງ. ເຮົາກະຍັງເຮັດຫຼາຍຢ່າງແຕ່ລະມື້ ຖ້າເຮົາຊິຖ້າເຜົາຖ່ານ ຖ້າຝົນຕົກກະບໍ່ໄດ້ເຮັດຫັ້ນນະ ກະເສຍຫາຍຫຼາຍພີ່ນ້ອງ ປຽກຫັ້ນນະ ເຮົາກະຂາຍບໍ່ໄດ້. ເພິ່ນນັ່ງລ້າງກອຍຢູ່. ທາງນີ້ນັ້ນຢຸດຕົກປະມານ 2-3 ມື້ແລ້ວ ຈັກວ່າຊິມາອີກບໍ່ຈັກນີ້ ມືດມາແລ້ວພຸ້ນ. ເອື້ອຍສາລາວກະຈູດຖ່ານພີ່ນ້ອງ ຈັກໄດ້ຈັກເປົາ ມັນບໍ່ທັນໄໝ້ ແລ້ວກະປຽກແດ່ຊຸດກ່ອນນີ້. ໄຄແຕ່ວ່າຝົນຢຸດແຫຼະ ຝົນຫາກະຢຸດຊ່ວງຫຼັງໆນີ້ແຫຼະ. ອ້າຍເກັ່ງເພິ່ນເກັບຂີ້ເຫຍື້ອຈູດຢູ່ພີ່ນ້ອງ ມັນຍັງປຽກເນາະ ຈູດໄດ້ບໍ່ຫຼາຍ. ຫາກະມາເປີດຄລິບຊ່ວງຍາມແລງເນາະ. ພີ່ນ້ອງ ຈັ່ງໃດກະມີແຕ່ວ່າເຮົາຊິຂໍຈົບຄລິບເດີພີ່ນ້ອງເດີເນາະ. ມີແຕ່ວ່າຈັ່ງໃດກະແບບນັ້ນແຫຼະພີ່ນ້ອງ ໃຫ້ເພິ່ນຄິດເບິ່ງກ່ອນ ແລ້ວກະພໍດີຖ້າອ້າຍມາແຕ່ວຽກເພິ່ນ ຈັ່ງຊິພາກັນປຶກສາກັນວ່າຊິເຮັດແນວໃດຫັ້ນນະ. ຖ້າວ່າແມ່ຕູ້ເພິ່ນໂອເຄພີ່ນ້ອງ ຫຼືວ່າເພິ່ນພ້ອມຊິຜ່າຕັດຕາຫັ້ນນະ ກະພ້ອມຊິຮັກສາເນາະ. ຖ້າວ່າເຮົາບໍ່ມີກະພີ່ນ້ອງໄປຫາທາງອື່ນເອົາກ່ອນ ບັດເຮົາມີແລ້ວເຮົາກະມາແທນເພິ່ນພີ່ນ້ອງ ກະໄດ້ຢູ່. ກະປະມານລວມເບິດພີ່ນ້ອງ ທາງບ້ານເຮົາໄລ່ໄວ້ກະປະມານໝື່ນກວ່າພີ່ນ້ອງ ຜ່າຕັດນະ ທາງພີ້ກະລວມທັງຄ່າຍົມຄ່າຢາເນາະ. ແຕ່ວ່າຖ້າວ່າຮັກສາທາງຝັ່ງໄທກະຊິເພີ່ມຂຶ້ນ ເພາະວ່າຄ່າລົດໄປພີ່ນ້ອງ ແລ້ວກະຄ່າຈ້ຳບັດອີ່ຫຍັງຫຼາຍໆຢ່າງເນາະ ຖ້າໄປຮັກສາຢູ່ຝັ່ງໄທ. ກະມີແຕ່ຖາມເບິ່ງກ່ອນວ່າທາງໃດໂອເຄກວ່າກັນຫັ້ນນະ ກະຍັງບໍ່ທັນຮູ້. ເຮົາກະຍັງບໍ່ເຄີຍພີ່ນ້ອງ ຫາກະເທື່ອແລກ. ຕອນນັ້ນພາແມ່ຕູ້ໄປກະຍັງບໍ່ທັນເຫັນຫຍັງວ່າ ມາບັດນີ້ພັດເປັນແກ່ນຕາຂຸ້ນເພິ່ນວ່າ ແບບວ່າຂ້າງໜຶ່ງນະມັນເປັນແຮງແລ້ວພີ່ນ້ອງ. ແຕ່ວ່າຖ້າເພິ່ນວ່າຜ່າຕັດ ຫຼືວ່າຮັກສາມັນກະຍາກ ມີແຕ່ປ່ອຍໄວ້ ແບບຖ້າວ່າເຫັນໃກ້ກະດີກວ່າບໍ່ເຫັນຫັ້ນນະພີ່ນ້ອງ ມັນເຫັນບໍ່ໄກ ຄືເພິ່ນວ່າຫັ້ນແຫຼະເນາະ. ມີແຕ່ວ່າຈັ່ງໃດນ້ອງລາຕີກະຊິຂໍຈົບຄລິບເດີພີ່ນ້ອງເດີເນາະ. ຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະກະໃຫ້ກຳລັງໃຈພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈ ກົດໄລກົດແຊໃຫ້ແດ່ເດີເນາະ. ມີຫຍັງກໍມີແຕ່ວ່າຊິມາອັບເດດສູ່ຟັງພີ່ນ້ອງວ່າເປັນແນວໃດຫັ້ນນະ ມື້ໃດເພິ່ນພ້ອມພຸ້ນແຫຼະ ຈັ່ງຊິພາກັນໄປ. ແມ່ຕູ້ເພິ່ນກະຜູ້ເຖົ້າພີ່ນ້ອງ ເພິ່ນກະຄິດຫຼາຍ ຄິດຫຼາຍແດ່ ຈົນເພິ່ນໂອເຄພຸ້ນແຫຼະ ຈັ່ງພາໄປ ເພາະວ່າເພິ່ນກະໃຫ້ເວລາຢູ່ປະມານ 3 ເດືອນປາຍພີ່ນ້ອງ ຖ້າວ່າປ່ອຍໄວ້ດົນແລ້ວຄືຊິບໍ່ເຫັນຮຸ່ງເພິ່ນວ່າເນາະ. ໂດຍ ຈັ່ງໃດຄລິບນີ້ລາໄປກ່ອນເດີເນາະ ຂໍກ່າວຄຳວ່າສະບາຍດີ.